ປະ ມື້ນີ້ດຽວຈະພາໄປຫຼິ້ນຕາດຊຽງລື. ຫຼັງຈາກທີ່ລົງຄລິບໄປແລ້ວ ຫຼາຍຄົນກໍຖາມວ່າ ເປັນແນວໃດເສັ້ນທາງ, ຢາກໃຫ້ຣີວິວເສັ້ນທາງໃຫ້ເບິ່ງແດ່. ສະພາບເສັ້ນທາງແຕ່ທ່າແຂກຫາບົວລະພາກໍຈະເປັນແບບນີ້. ເພິ່ນຈະປູຄອນກຣີດມາໃຫ້, ມັນຈະຍາກຢູ່ແຖວມະຫາໄຊໜ້ອຍໜຶ່ງ, ແຕ່ພໍເຂົ້າມາຫາຕາດເດີ ມັນຈະຄາຢູ່ບ່ອນນີ້ລະ. ເພາະມັນເປັນດິນຖົມໃໝ່ແດ່ ມັນກະເລີຍເຮັດໃຫ້ດິນຍັງບໍ່ທັນແຈກ, ແຕ່ຫຼັກໆກໍຄືໃຫ້ເອົາລົດສູງຫັ້ນລະມາ. ຫຼັງຈາກທີ່ເຮົາຄາຂີ້ຕົມ ກໍເລີຍຈອດລົດປະໄວ້ຢູ່ເທິງ ຂໍລົດກະບະເພິ່ນຂຶ້ນມາ. ກ່ອນຊິເຂົ້າມາຫາຕາດຫັ້ນນະ ຕ້ອງໄດ້ເດີນທາງມາອີກ 1,200 ແມັດ ເພື່ອເຂົ້າມາຫາຕາດ. ຖາມວ່າເມື່ອຍບໍ່? ໂຄດເມື່ອຍເລີຍ, ແຕ່ມັນກະຄຸ້ມໄດ໋ລະ. ເວລາຂຶ້ນມານະ ເຫັນວິວນ້ຳຕົກເຂົາຂຽວໆ ນ້ຳຕົກງາມໆແບບນີ້ ເຮັດໃຫ້ຊື່ນໃຈ. ແຕ່ແມ່ນໃຜຊິມາ ແນະນຳໃຫ້ຕຽມສຸຂະພາບ ຂໍ້ເຂົ່າຂໍ້ແຂ້ງມາດີໆເດີ. ຂາເຂົ້າເພິ່ນກະເກັບຖືກໆ ຄົນລະ 30,000 ກີບ, ສຳລັບຄົນລາວຕ່າງປະເທດກະມີແຕ່ 50,000 ກີບ. ນີ້ຄືວິວມັນ. ບາຍບາຍ, ດຽວໄປກ່ອນ.